ໂອ້ ສະບາຍດີ ສະບາຍດີເນາະ. ມື້ນີ້ມາພົບມາພໍ້ກັບບ່າວສົມຄືເກົ່າເນາະ. ມື້ນີ້ທາງອ້າຍໃຫຍ່ໃຈດີເພິ່ນຕ້ອນຮັບເນາະ ຫຼັງຈາກບ່າວສົມມາຢ້ຽມຢາມ ເພິ່ນຕ້ອນຮັບ. ຕອນນີ້ເພິ່ນກຳລັງຕັດຊີ້ນເຫງັນເນາະ ເພິ່ນໄດ້ເຫງັນມາໃໝ່ໆ ສົດໆ ຮ້ອນໆ ເນາະ. ໂຕນີ້ກໍຈະເປັນໄກ່ຕີເນາະ ໂຕນີ້ຈະເປັນໄກ່ຕີເນາະ ບ່າວສົມລ້ຽງໄດ້ 3 ເດືອນ. ມື້ນີ້ທາງອ້າຍໃຫຍ່ເພິ່ນເຮັດອາຫານຕ້ອນຮັບເນາະ ເລືອກໄກ່ເນາະ ເພາະວ່າບ່າວສົມມື້ນີ້ຊິຈັບໄກ່ເນາະ ປະມານສອງໂຕ ເພື່ອພາກິນຫຼິ້ນເນາະ. ບັນຍາກາດທາງຫຼັງເຂົາເຈົ້າກໍຕັດຫຍ້າເນາະ ຫຍ້າຈະເປັນນາຂອງພະແນກເຮົາເນາະ ນາລວມ. ອ້າວ ມື້ນີ້ມາຫຍັງພຸ້ນນະ? ມື້ນີ້ມາຫຍັງພຸ້ນນະ? ໂຕນີ້ກໍຈະເປັນໄກ່ນ້ອຍເນາະ ກຳລັງງາມໆ. ໂຕນີ້ກໍຈະເປັນໂຕອົ້ນເນາະ. ໂອ້ ເປັດໄກ່ກໍຫຼາຍພິລຶກ. ມື້ນີ້ກໍມາຕັດຫຍ້ານາຕາມເຄີຍເນາະ ຮັບຊົມບັນຍາກາດທົ່ງໄຮ່ທົ່ງນາເນາະ. ໂຕນີ້ກໍຈະເປັນນາຂອງພະແນກເຮົາເນາະ ກໍຄືພະແນກພະລາວເນາະ ສ້າງຂະບວນສົບຄືນເນາະ. ເອົາ ສະບາຍດີຫົວໜ້າ. ສະບາຍດີ ສະບາຍດີ. ມື້ນີ້ມາຫຍັງ? ມາເບິ່ງເຂົາຕັດຫຍ້າຄັດນານີ້ແຫຼະ. ວ່າ ໄດ້ຈັກຮອບແລ້ວຕັດຫຍ້າມື້ນີ້? ໄດ້ຈັກຮອບແລ້ວມື້ນີ້? ຍັງບໍ່ທັນໄດ້ເທື່ອ ກຳລັງຊິຕັດເລີຍນະ. ໂອ້ຍ ໄດ້ສູ້ໆເດີ ສູ້. ມາ ຊິມາເບິ່ງອົ້ນເນາະ ໂຕອົ້ນເນາະ ມື້ນີ້ເນາະ. ຢູ່ໃສໂຕອົ້ນນະ? ຈະມາເບິ່ງດູໂຕອົ້ນ. ບ່າວສົມຈະໃຫ້ເບິ່ງໂຕອົ້ນເດີນະ ຕອນນີ້ກຳລັງຈັບ ໂຕໃຫຍ່ໆ ພີ່ນ້ອງ ໂຕອົ້ນເນາະ. ນະ ເຫັນບໍ່ພີ່ນ້ອງ? ໂອ້ ແຂ້ວເປັນຕາຢ້ານນະເນາະ. ໂອ້ ນີ້ໂຕອົ້ນ ໂຕບັກໃຫຍ່ເດ້ ອົ້ນແກ້ມແດງ. ໂອ້ ມັນຊິກັດ ກັດເນາະ. ໂອ້ ມັນຊິກັດ ໂຕອົ້ນໂຕບັກໃຫຍ່ພີ່ນ້ອງ. ຈັບຈັກໂຕບໍ່? ໂອ້ ເປັດໄກ່ກໍຫຼາຍພິລຶກພິໂລ. ຕອນນີ້ເພິ່ນກໍກຳລັງເກືອເປັດເກືອໄກ່ຂອງເພິ່ນເນາະ. ໂອ້ ຫ່ານກໍມີ ມື້ແລງເດີ ເລກຫ່ານເດີ ຫຼັກ 2 ຫຼັກ 2.